ສະບາຍດີທຸກຄົນ, ມື້ນີ້ຊິພາມາເບິ່ງມາຊົມ ແລ້ວກະມາສຳຫຼວດເບິ່ງນຳກັນເນາະ ຢູ່ທີ່ຈຸດເຊັນເຕີພອຍ ຢູ່ທີ່ສີຫອມເນາະ ຫຼືວ່າຕະຫຼາດກາງຄືນ ໄນມາເກັດ ຢູ່ເຂດນີ້. ຫຼັງຈາກທີ່ວ່າເພິ່ນໄດ້ກໍ່ສ້າງເສັ້ນທາງຄອນກຣີດເນາະ ຈົນມາຮອດປັດຈຸບັນນີ້ ເບິ່ງນຳກັນເນາະ ວ່າເພິ່ນສ້າງແລ້ວຈັກເປີເຊັນແລ້ວນີ້ເນາະ, ປະເມີນເບິ່ງນຳກັນເນາະ. ຂ້າພະເຈົ້າກໍບໍ່ຮູ້ຄືກັນເນາະ. ຈະສັງເກດເຫັນວ່າເພິ່ນມາຕັ້ງເສົາເປັນລູກຕຸ້ມເນາະ ກໍງາມຢູ່ເດ້. ແຕ່ວ່າຢູ່ໝ່ອງແຈນີ້ ບ່ອນນີ້ເພິ່ນຄືວ່າເຮັດໂຄ້ງອອກມາໄວ້ເນາະ, ໂຄ້ງມາທາງໄວ້ ຈະເຫຼືອທາງນີ້ໜ້ອຍດຽວ. ບ່ອນໃດທີ່ມີແຈນີ້ ເພິ່ນຈະໂຄ້ງອອກມານີ້ ແບບນີ້ກໍໂຄ້ງອອກມາເນາະ, ປັກເສົາໂຄ້ງອອກມາ ໝາຍຄວາມວ່າລົດຈະຜ່ານບໍ່ໄດ້, ລົດກໍເຂົ້າໄປຈອດບໍ່ໄດ້ ມາຮອດແຈນີ້. ເຮົາເລີ່ມຕົ້ນຖ່າຍຈາກເບື້ອງຫໍວັດທະນະທຳແຫ່ງຊາດມາເດີພີ່ນ້ອງ. ທາງຫຼັງເຮົາຈະເປັນຫໍວັດທະນະທຳເນາະ, ອັນນີ້ເຮົາຕົງໄປ ເຮົາຊິຂຶ້ນໄປທາງຖະໜົນໃຫຍ່ ທາງສີ່ແຍກເລີຍ, ຈະຂຶ້ນໄປຖະໜົນໃຫຍ່ເບື້ອງໂນ້ນພຸ້ນ ເບື້ອງບິກຊີເນາະ. ນີ້ສ່ວນເບື້ອງຊ້າຍຂອງເຮົານີ້ກໍມີໄຟຮຸ່ງຢູ່ຫັ້ນ ກໍຈະເປັນໄນມາເກັດ ເປັນຕະຫຼາດກາງຄືນ ຈຸດທີ່ວ່າເຂົາເຈົ້າຂາຍອາຫານເນາະ, ຂາຍອາຫານຢູ່ເບື້ອງຊ້າຍນີ້. ເບື້ອງຂວາກໍຈະເປັນໂຮງແຮມອະນຸເນາະ, ໂຮງແຮມອະນຸ. ເລາະເບິ່ງສຳຫຼວດນຳກັນເນາະ. ຖ້າເຮັດແລ້ວສົມບູນ 100% ນີ້ ກໍເສັ້ນນີ້ມັນຈະງາມເນາະ, ເປັນຈຸດທ່ອງທ່ຽວຂອງໃນຕົວເມືອງ ກາງໃຈເມືອງເລີຍ ກາງຕົວເມືອງເລີຍເນາະ, ເປັນເຊັນເຕີພອຍ ເພິ່ນເອີ້ນວ່າເຂດນີ້ວ່າ. ຕອນນີ້ກໍຖ່າຍມາຮອດພໍດີ ຮອດສີ່ແຍກພໍດີເນາະ. ນີ້ບ່ອນຈຸດສີ່ແຍກເດີ ຈະລ້ຽວອອກໄປທາງເບື້ອງຂວາໜຶ່ງ, ລ້ຽວຂວາອອກໄປເບິ່ງທາງອັນ ເສັ້ນວັດອົງຕື້ພຸ້ນ ວັດອົງຕື້ ຫຼື ວັດອິນແປງແຫຼະ. ລ້ຽວຂວາມາເບື້ອງນີ້ກະສຳເລັດໄປຫຼາຍເປີເຊັນເນາະ, ມີແຕ່ລົດເຕັມເລີຍເນາະ, ແອອັດຫຼາຍຕອນນີ້. ອີກມຸມໜຶ່ງ ໂຕນີ້ເຮົາຖ່າຍຈາກຈຸດເທິງໆນີ້ເລີຍ ບ່ອນອັນບິກຊີນີ້ ໂຄ້ງມັນລ້ຽວຊ້າຍລົງໄປເນາະ, ບ່ອນຊິລົງໄປອັນສີ່ແຍກເຊັນເຕີພອຍນີ້. ເບື້ອງຊ້າຍນີ້ກໍຈະມີລົດຈອດເຕັມເລີຍເນາະ, ເພິ່ນຈະໃຫ້ຈອດແບບນີ້ບໍ່ເນາະ ເປັນຄຳຖາມ. ແລ້ວກະອັນນີ້ເພິ່ນຈະປັກເສົາມາໂຄ້ງອອກມາອ້ອມໄວ້ ບ່ອນທີ່ບ່ອນແຈບ່ອນມຸມຫັ້ນນະ, ມັນຈະມີທຸກແຈເລີຍ, ເພິ່ນຈະປັກເສົາອອກມາໂຄ້ງໄວ້ເນາະ. ແມ່ນໃຜເຂົ້າໃຈຮູ້ກ່ຽວກັບໂຄງການການກໍ່ສ້າງກະຄອມເມັນແນະນຳບອກກັນແດ່ເດີເນາະ. ນີ້ກະຖ່າຍມາໃຫ້ເບິ່ງໃຫ້ສຶກສານຳກັນເນາະ. ອັນນີ້ກໍເປັນອີກມຸມໜຶ່ງເນາະ, ເຮົາຖ່າຍກັບຄືນມາ ອັນນີ້ກໍເນາະ, ກັບຄືນມາຈາກຖະໜົນເສດຖາ ຖະໜົນວັນເວ ທີ່ວ່າລົງໄປໜ້າວັດອົງຕື້, ຖ່າຍກັບຄືນອອກມາ ຊິກັບມາຫາສີ່ແຍກໃຈກາງພີ້ແຫຼະ. ລົງມາຈາກບິກຊີ ແລ້ວກໍມາຮອດສີ່ແຍກນີ້ກໍລ້ຽວຂວາອີກບາດໜຶ່ງ, ໂຄ້ງອອກໄປອີກ ໄປຖະໜົນເສດຖາທິລາດ. ເບິ່ງວັດອິນແປງ ວັດອົງຕື້ ໜ້າຈະແມ່ນຖ່າຍຊ້ຳກັນເນາະ, ຖ່າຍກັບໄປກັບມາ ອາດຈະງົງແດ່ເນາະ, ກະບໍ່ເປັນຫຍັງເນາະ, ເບິ່ງນຳກັນຫຼາຍໆເທື່ອ. ເບື້ອງຊ້າຍຈະມີຮ້ານບັນເທີງ ເປັນຮ້ານເບຍ ຮ້ານເບຍສົດ, ຮ້ານເບຍ ນີ້ແຫຼະ ກະມາສຸດຢູ່ນີ້ເນາະ, ຖະໜົນເສດຖາທິລາດ. ເຮົາກໍຖ່າຍມາຮອດເບື້ອງນີ້ແຫຼະ, ເບື້ອງຊ້າຍກໍເປັນວັດອົງຕື້ເດີພີ່ນ້ອງ.